ພວກປະທ້ວງຫຼາຍພັນຄົນຢູ່ໃນອິດສະຣາແອລໄດ້ເຕົ້າໂຮມກັນຢູ່ດ້ານນອກກະຊວງປ້ອງກັນປະເທດໃນນະຄອນເທລອາວີບ ເມື່ອທ້າຍອາທິດຜ່ານມານີ້. ພວກເຂົາຮຽກຮ້ອງໃຫ້ລັດຖະບານໄກ່ເກ່ຍຂໍ້ຕົກລົງເພື່ອປ່ອຍຕົວປະກັນກັບກຸ່ມຮາມາສ. ໃນວໍຊິງຕັນເມື່ອອາທິດແລ້ວນີ້, ປະທານາທິບໍດີສະຫະລັດ ໂດນັລ ທຣຳ ໄດ້ຢືນຢັນວ່າ ລັດຖະບານຂອງທ່ານໄດ້ຈັດການເຈລະຈາໂດຍກົງເປັນຄັ້ງທຳອິດກັບກຸ່ມຮາມາສ, ເຊິ່ງຕ່າງໄປຈາກນະໂຍບາຍທີ່ມີມາຍາວນານຂອງສະຫະລັດທີ່ບໍ່ຍອມເຈລະຈາກັບພວກກໍ່ການຮ້າຍ. ປະທານາທິບໍດີ ໂດນັລ ທຣຳ ກ່າວວ່າ, ພວກເຮົາໄດ້ປຶກສາຫາລືກັບກຸ່ມຮາມາສ. ພວກເຮົາກຳລັງຊ່ອຍອິດສະຣາແອລໃນການປຶກສາຫາລືທັງຫຼາຍເຫຼົ່ານັ້ນ, ເພາະວ່າພວກເຮົາລົມກັນກ່ຽວກັບພວກໂຕປະກັນຊາວອິດສະຣາແອລ ແລະ ພວກເຮົາຈະບໍ່ເຮັດສິ່ງໃດໆໃນແງ່ຂອງກຸ່ມຮາມາສ. ພວກເຮົາຈະບໍ່ໃຫ້ເງິນ. ແທ້ຈິງແລ້ວ, ຂ້ອຍເອົາໂຕປະກັນອອກມາໄດ້ 59 ຄົນ ແລະ ພວກເຮົາບໍ່ໄດ້ໃຫ້ຫຍັງເລີຍ. ໃນ 59 ຄົນນັ້ນ, ພວກເຮົາບໍ່ໄດ້ໃຫ້ຫຍັງ. ໃນຕອນເຊົ້າວັນອາທິດຜ່ານມາ, ພວກຜູ້ສະໜັບສະໜູນ ແລະ ພວກຍາດພີ່ນ້ອງຂອງພວກໂຕປະກັນ ໄດ້ຕື່ນຂຶ້ນມາຈາກຕູບນອນຢູ່ດ້ານນອກຂອງກະຊວງປ້ອງກັນປະເທດຂອງອິດສະຣາແອລ. ການສື່ສານຂອງພວກເຂົາເປັນທີ່ຈະແຈ້ງວ່າ ບໍ່ມີຄວາມຂັດແຍ່ງໃໝ່ກັບກຸ່ມຮາມາສ, ພຽງເຮັດຂໍ້ຕົກລົງໃຫ້ປ່ອຍໂຕປະກັນ. ນາງ ອາຢາລາ ແມັດສເກີ ພີ່ນ້ອງຂອງໂຕປະກັນທີ່ໄດ້ເສຍຊີວິດ ກ່າວວ່າ, ມີອີກຫຼາຍກວ່າ 10 ຄົນທີ່ມານຳພວກເຮົາ ເພື່ອບອກຕໍ່ລັດຖະບານວ່າ ຢ່າເຂົ້າໄປໃນກາຊາອີກ, ຢຸດສົງຄາມຊະ, ແລ້ວນຳເອົາໂຕປະກັນໝົດທຸກຄົນກັບຄືນບ້ານ. ເມື່ອບໍ່ເທົ່າໃດວັນຜ່ານມານີ້, ນັກເຈລະຈາຂອງລັດຖະບານທ່ານ ທຣຳ ໄດ້ພົບປະກັບກຸ່ມຮາມາສ ເພື່ອປຶກສາຫາລືຂໍ້ຕົກລົງໃນການປ່ອຍໂຕປະກັນຜູ້ໜຶ່ງ, ໂດຍເອີ້ນການພົບປະກັນນັ້ນວ່າມີປະໂຫຍດຫຼາຍ. ທ່ານ ແອດຳ ໂບເລີ ທູດພິເສດກ່ຽວກັບໂຕປະກັນຂອງສະຫະລັດ ກ່າວວ່າ, ຂ້ອຍຄິດວ່າບາງສິ່ງອາດເຂົ້າມາຮ່ວມກັນໄດ້ພາຍໃນບໍ່ເທົ່າໃດອາທິດ. ຂ້ອຍເຊື່ອວ່າມີພຽງພໍຢູ່ທີ່ຈະເຮັດຂໍ້ຕົກລົງລະຫວ່າງສິ່ງທີ່ກຸ່ມຮາມາສຕ້ອງການ ແລະ ສິ່ງທີ່ພວກເຮົາຍອມຮັບໄດ້ ແລະ ສິ່ງອິດສະຣາແອລຕ້ອງການ ແລະ ຍອມຮັບໄດ້. ແລະ ຂ້ອຍຄິດວ່າມີຂໍ້ຕົກລົງທີ່ພວກເຂົາສາມາດເອົານັກໂທດໝົດທຸກຄົນອອກມາ, ບໍ່ພຽງແຕ່ຊາວອາເມລິກັນເທົ່ານັ້ນ. ໃນຂະນະດຽວກັນ, ສຳລັບຊາວປາເລັດສະຕາຍຢູ່ໃນເມືອງຄານຢູນິສຂອງກາຊາ ທີ່ຂາດແຄນສິ່ງທີ່ຈຳເປັນຂັ້ນພື້ນຖານ ກໍຍັງມີຢູ່ຕໍ່ເນື່ອງ. ອິດສະຣາແອລໄດ້ວາງມາດຕະການປິດລ້ອມໝົດທຸກດ້ານຕໍ່ທຸກສິ່ງຂອງໃດໆທີ່ເຂົ້າໄປໃນເຂດພື້ນທີ່ດັ່ງກ່າວ, ລວມທັງອາຫານ, ນ້ຳມັນ ແລະ ຢາ, ຈົນກວ່າວ່າກຸ່ມຮາມາສຈະປ່ອຍໂຕປະກັນທີ່ຍັງເຫຼືອຢູ່ 59 ຄົນ ທີ່ຍັງຖືກຄຸມຕົວຢູ່ໃນກາຊາ. ປະຊາຊົນຢູ່ທີ່ນີ້ກ່າວວ່າ ພວກເຂົາລໍຖ້າມາຫຼາຍຊົ່ວໂມງທີ່ຈະຮັບເອົາເຂົ້າຈີ່, ໃນຂະນະທີ່ມັນບໍ່ມີໄຟຟ້າໃຊ້ ຫຼື ຟືນດັງໄຟສຳລັບຄົວກິນອີກຕໍ່ໄປ. ອິດສະຣາແອລກ່າວວ່າ ຕົນວາງແຜນທີ່ຈະສົ່ງຄະນະຜູ້ແທນໄປຍັງປະເທດກາຕາໃນວັນຈັນຜ່ານມານີ້ ເພື່ອຊຸກຍູ້ການເຈລະຈາກັບບັນດານັກໄກ່ເກ່ຍຂອງອີຈິບ ແລະ ກາຕາ. ໄຊຈະເລີນສຸກ VOA.